ສົ່ງເສີມຜະລິດຕະພັນພາຍໃນ, ພູມໃຈທີ່ເຮົາຜະລິດໄດ້, ຊົມໃຊ້ສິ່ງທີ່ເຮົາມີ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການລາວຜະລິດ. ເຊື່ອແນ່ວ່າມາພົບກັນໃນທຸກໆອາທິດເນາະ, ກໍຈະນຳພາທ່ານມາຮູ້ຈັກກັບຜະລິດຕະພັນທີ່ວ່າກໍ່ຮ່າງສ້າງຕົວຂຶ້ນຢູ່ພາຍໃນປະເທດລາວຂອງເຮົາ ແລະ ພໍ່ແມ່ປະຊາຊົນນັ້ນໄດ້ນຳໃຊ້ ແລະ ຢາກຮູ້ວ່າທີ່ໄປທີ່ມາ ແລະ ຄຸນນະພາບເປັນແນວໃດ. ມື້ນີ້ພວກເຮົາຈະມານຳສະເໜີອີກບົດບາດ ຫຼືວ່າການຜະລິດໜຶ່ງຂອງໂຮງງານຜະລິດດິນຈີ່ທັນສະໄໝໄຊຈະເລີນ, ເຊິ່ງວ່າເພິ່ນກໍໄດ້ເນັ້ນກ່ຽວກັບວຽກງານການກໍ່ສ້າງ ຫຼືວ່າໄດ້ເອົາໃຈໃສ່ກ່ຽວກັບການພັດທະນາການຜະລິດດິນຈີ່ຂອງບ້ານເຮົາ. ເພາະວ່າເມື່ອກ່ອນນັ້ນ ດິນຈີ່ທີ່ວ່າຜະລິດຂຶ້ນບ້ານເຮົານັ້ນ ກໍຖືວ່າເປັນແບບປະຖົມປະຖານ, ແຕ່ວ່າປັດຈຸບັນນີ້ການກໍ່ສ້າງຕຶກອາຄານຂອງເຮົາ ແລະ ເຮືອນຊານບ້ານຊ່ອງ ກໍຕ້ອງໄດ້ເນັ້ນຄຸນນະພາບໃນການນຳໃຊ້. ພວກເຮົາຈະນຳສະເໜີກ່ຽວກັບຂັ້ນຕອນການຜະລິດໃຫ້ທ່ານໄດ້ຮັບຊົມກັນ ເພື່ອວ່າໃຫ້ທ່ານຜູ້ຊົມນັ້ນໄດ້ມີທາງເລືອກໃນການນຳໃຊ້ດິນຈີ່. ເຊີນທ່ານຕິດຕາມຊົມໃນລາຍການລາວຜະລິດຂອງພວກເຮົາເລີຍ. ຮ່ວມສະໜັບສະໜູນລາຍການໂດຍ ໂຮງງານວີດີເຄອຸດສາຫະກຳຈຳກັດ, ສິນຄ້າຊາວລາວມາດຕະຖານສາກົນ. ໂດຍປະຕິບັດຕາມທິດຊີ້ນຳທີ່ທາງພັກ ແລະ ລັດຖະບານວາງອອກໃນການພັດທະນາສ້າງສາບ້ານເມືອງ, ປັດຈຸບັນນີ້ກໍສາມາດຮັບຮູ້ ແລະ ເຫັນໄດ້ຫຼາຍຢ່າງທີ່ພົ້ນເດັ່ນຂຶ້ນໃນສັງຄົມ. ຄຽງຄູ່ກັບການພັດທະນາ, ມັນຈຳເປັນຕ້ອງໄດ້ເລັ່ງໃສ່ການພັດທະນາທາງດ້ານວຽກງານການຜະລິດໃຫ້ເປັນສິນຄ້າອອກຮັບໃຊ້ສັງຄົມ ໃຫ້ເປັນຂະບວນການ ໃນການທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ກ້າວເຂົ້າສູ່ເປັນປະຊາຄົມເສດຖະກິດອາຊຽນ ກໍເປັນເງື່ອນໄຂອັນດີທີ່ສະດວກໃນຫຼາຍໆດ້ານໃຫ້ແກ່ຜູ້ປະກອບການຜະລິດທັງຫຼາຍ ທີ່ນັກລົງທຶນສາມາດເຂົ້າມາດຳເນີນການຜະລິດໃຫ້ສະດວກຂຶ້ນ. ປັດຈຸບັນນີ້ກໍສັງເກດເຫັນໄດ້ວ່າ ບ້ານເມືອງເຮົາແມ່ນເລັ່ງໃສ່ການພັດທະນາໃນຫຼາຍໆດ້ານ, ເວົ້າລວມ, ເວົ້າສະເພາະກໍແມ່ນການພັດທະນາທາງດ້ານການກໍ່ສ້າງຕຶກອາຄານ, ເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນທົ່ວໄປ. ການກໍ່ສ້າງດັ່ງກ່າວແມ່ນມີການພັດທະນາຂຶ້ນຫຼາຍໆດ້ານ, ພັດທະນາທາງດ້ານເຕັກນິກ, ພັດທະນາທາງດ້ານວັດຖຸອຸປະກອນປະກອບການກໍ່ສ້າງ, ເຊິ່ງເປັນທາງເລືອກໃຫ້ແກ່ຜູ້ທີ່ຄຳນຶງເຖິງຄຸນນະພາບ ທີ່ມີຄວາມສຳຄັນເປັນຫຼັກຂອງການກໍ່ສ້າງທີ່ຢູ່ອາໄສ. ໃນການພັດທະນາວຽກງານການກໍ່ສ້າງ ແມ່ນມັນຈຳເປັນຕ້ອງໄດ້ຄັດເລືອກອຸປະກອນທີ່ດີ ແລະ ມີຄຸນນະພາບສູງໃນລາຄາທີ່ປະຢັດ ເພື່ອອາຍຸການນຳໃຊ້ທີ່ຍາວນານ. ດ້ວຍການເບິ່ງເຫັນການພັດທະນານັ້ນເອງ, ທາງທ່ານ ວິໄຊ ອິນທະວົງ ຈຶ່ງໄດ້ມີແນວຄວາມຄິດເຫັນໂອກາດ ແລະ ໄດ້ສຶກສາການຜະລິດດິນຈີ່ທັນສະໄໝ ແລະ ໄດ້ເປີດດຳເນີນການຜະລິດ ວຽກງານການຜະລິດມາແຕ່ປີ 2011 ເປັນຕົ້ນມາ ເພື່ອຕອບສະໜອງດິນຈີ່ທີ່ທັນສະໄໝທີ່ດີທາງດ້ານຄຸນນະພາບ ໄດ້ມາດຕະຖານສະໝ່ຳສະເໝີທຸກກ້ອນ ແລະ ສະໜອງໃຫ້ໃນລາຄາທີ່ປະຢັດ. ຈຸດປະສົງຂອງພວກເຮົານີ້ຢາກຜະລິດສິນຄ້າ ຜະລິດຕະພັນໃໝ່ເນາະ ທີ່ມີຄຸນນະພາບ ເພື່ອສະໜອງໃຫ້ການກໍ່ສ້າງພາຍໃນ ເພາະວ່າເຫັນສິນຄ້າ ຜະລິດຕະພັນເກົ່ານີ້ຖືວ່າບໍ່ໄດ້ຄຸນນະພາບ ຄືດິນຈີ່ຜະລິດແບບປະຖົມປະຖານ, ດິນຈີ່ບໍ່ສຸກ ແລະ ຂະໜາດນີ້ບໍ່ສະໝ່ຳສະເໝີ, ມັກຜຸງ່າຍ. ຈຸດປະສົງທີສອງກໍຄື ຢາກປະກອບສ່ວນໃນການພັດທະນາຂະແໜງການຜະລິດພາຍໃນໃຫ້ເຂັ້ມແຂງ ໃຫ້ທຽບເທົ່າກັບປະເທດເພື່ອນບ້ານ. ແລະ ທີສາມກໍຄືວ່າຢາກແກ້ໄຂວຽກເຮັດງານທຳໃຫ້ແຮງງານພາຍໃນ, ຢາກຍົກລະດັບສີມືແຮງງານພາຍໃນລາວເຮົານີ້ໃຫ້ທຽບເທົ່າກັບປະເທດເພື່ອນບ້ານ. ການຜະລິດດິນຈີ່ຂອງໂຮງງານແມ່ນມີຢູ່ສີ່ຊະນິດທີ່ເປັນຫຼັກ ຄື ດິນຈີ່ກ້ອນຕັນ, ດິນຈີ່ກ້ອນສີ່ຮູ, ດິນຈີ່ຫົກຮູນ້ອຍ, ດິນຈີ່ຫົກຮູໃຫຍ່ ແລະ ສາມາດຜະລິດເປັນຜະລິດຕະພັນດິນຂໍ, ດິນປູພື້ນ ຕາມການສັ່ງຈອງຈາກບັນດາລູກຄ້າທີ່ຕ້ອງການເປັນເອກະລັກ. ສິ່ງທີ່ສາມາດສັງເກດໄດ້ວ່າແມ່ນດິນຈີ່ຂອງໂຮງງານ, ໃນທຸກກ້ອນຂອງດິນຈີ່ແມ່ນຈະມີໂລໂກ້ຊື່ຂອງໂຮງງານໄຊຈະເລີນປ້ຳຢູ່ທຸກກ້ອນຂອງຜະລິດຕະພັນ. ສິນຄ້າຫຼັກໆຂອງພວກເຮົານີ້ກະມີສີ່ຊະນິດເນາະ ທີ່ມັນເປັນດິນຈີ່ທີ່ກ້ອນຕັນ, ດິນຈີ່ຫົກຮູ, ດິນຈີ່ສີ່ຮູ ແລະ ດິນຈີ່ຫົກຮູກ້ອນໃຫຍ່. ຜະລິດຕະພັນເຫຼົ່ານີ້ນີ້ກະເພື່ອຕອບໂຈດແຕ່ລະຄວາມຕ້ອງການຂອງແຕ່ລະອາຄານ. ບາງໂຄງການກໍຕ້ອງການກໍ່ຝາ 10, ບາງໂຄງການກໍ່ຝາ 20, ບາງໂຄງການກໍ່ຝາ 30. ຫຼືວ່ານີ້ເປັນການທີ່ວ່າກໍ່ຮາກຖານໂຄງລ່າງ ກໍຕ້ອງໃຊ້ດິນຈີ່ກ້ອນຕັນ. ດິນຈີ່ນີ້ເປັນໂຕທີ່ວ່າວັດຖຸຕົ້ນຕໍຫຼັກໆໃນອາຄານເນາະ, ມັນກໍຕ້ອງໄດ້ວ່າກັນຄວາມຮ້ອນໄດ້ ແລ້ວກໍທົນທານ, ມັນກໍສາມາດຍືນຍົງກັບອາຄານເຖິງ 100 ປີ. ຄືຂອງພວກເຮົານີ້ເນັ້ນໜັກເລື່ອງວ່າຄັດເລືອກວັດຖຸດິບ ຄືດິນຈະມາເຮັດເປັນດິນຈີ່ ກໍຕ້ອງເປັນດິນດາກ ແລ້ວກໍມີຖ່ານຫີນປະສົມນຳດິນ ເພື່ອທີ່ວ່າຮັບປະກັນໃຫ້ດິນຈີ່ສຸກ ແລ້ວກໍຜ່ານຂັ້ນຕອນການຜະລິດຄົບເຈັດຂັ້ນຕອນ. ການຜະລິດດິນຈີ່ແຕ່ລະຄັ້ງແມ່ນມີຄວາມເອົາໃຈໃສ່ສູງ ຕັ້ງແຕ່ຂັ້ນຕອນທຳອິດຂອງການຜະລິດ ໂດຍການເຮັດວຽກຂອງເຄື່ອງຈັກທີ່ທັນສະໄໝ. ຂັ້ນຕອນຂອງຂອດການຜະລິດມີດັ່ງນີ້. ຂັ້ນຕອນທີໜຶ່ງ ຄືຂັ້ນຕອນຂອງການຄັດເລືອກດິນທີ່ມີຄຸນນະພາບ, ເລືອກເອົາດິນດາກທີ່ມີສັບພະຄຸນທີ່ດີ ເໝາະແກ່ການເຮັດດິນຈີ່, ພ້ອມການຄັດເລືອກເອົາຖ່ານຫີນທີ່ມາປະສົມ. ຂັ້ນຕອນທີສອງ ຂັ້ນຕອນຂອງການປະສົມດິນ, ບົດດິນ ໃຫ້ເກີດມີຄວາມລະອຽດກົມກຽວກັນດີ. ສຳລັບເຄື່ອງບົດທີ່ທ່ານຜູ້ຊົມກຳລັງເຫັນຢູ່ນີ້ ແມ່ນມີການຕັ້ງເວລາໃຫ້ເໝາະສົມກັບດິນ. ຂັ້ນຕອນທີສາມ ເປັນຂັ້ນຕອນໜີບດິນ ແລະ ປັ້ນດິນ. ຂັ້ນຕອນທີສີ່ ເປັນຂັ້ນຕອນການປະສົມປະສານລະຫວ່າງດິນກັບນ້ຳ ໃຫ້ມີຄວາມລະອຽດເຂົ້າກັນດີ, ລະອຽດອ່ອນ ແລະ ນຸ້ມ. ຂັ້ນຕອນທີຫ້າ ຄືການປະສົມດິນກັບຖ່ານຫີນ. ຂັ້ນຕອນທີຫົກ ຂັ້ນຕອນຂອງການອັດໜີບດິນໃຫ້ເປັນແບບ ແລະ ຂະໜາດຂອງດິນຈີ່. ຂັ້ນຕອນທີເຈັດ ຄືຂັ້ນຕອນອົບດິນ. ການຜະລິດດິນຈີ່ທັນສະໄໝໄຊຈະເລີນ ແມ່ນການຜະລິດທີ່ເປັນໄປຕາມລະບົບຕ່ອງໂສ້ຂອງເຄື່ອງຈັກ L550 ເຊິ່ງເປັນເຄື່ອງຈັກລຸ້ນໃໝ່ທີ່ມີກຳລັງການຜະລິດສູງເຖິງ 20,000 ກ້ອນຕໍ່ຊົ່ວໂມງ, ພ້ອມກັບການຄວບຄຸມ ແລະ ກວດສອບຄຸນນະພາບມາດຕະຖານຈາກຄອມພິວເຕີ. ຄືການຮັບປະກັນເລື່ອງຄຸນນະພາບດິນຈີ່ນີ້ ຄືໂຮງງານເຮົາກະມີໄດ້ກວດສອບທຸກຂັ້ນຕອນ ກະຄືແຕ່ວັດຖຸດິບເນາະ ຈະວ່າສັດສ່ວນໃນການປະສົມກັບຖ່ານຫີນ ແລ້ວລະເຄື່ອງຈັກບົດ ເຄື່ອງຈັກໜີບ ທຸກຂັ້ນຕອນນີ້ຕ້ອງມີວິຊາການນີ້ໄດ້ດູແລຢ່າງໃກ້ຊິດ ແລ້ວລະຜະລິດອອກມາເປັນເຄື່ອງສຳເລັດຮູບ ພວກເຮົາກໍມີການກວດສອບວັດແທກ ແລ້ວກະທົດລອງຄຸນນະພາບຂອງດິນຈີ່ເຄື່ອງສຳເລັດຮູບ ແລ້ວລະຈັ່ງເອົາເຂົ້າໄປຜ່ານການອົບ ຜ່ານການເຜົາ ມາເປັນດິນຈີ່ສຳເລັດຮູບ. ຄືປັດຈຸບັນນີ້ພວກເຮົາໄດ້ນຳໃຊ້ເຄື່ອງຈັກທັນສະໄໝລຸ້ນໃໝ່ເນາະ ເປັນ L550 ໝາຍເຖິງວ່າເປັນເຄື່ອງຈັກສາມາດຜະລິດດິນຈີ່ໃນຊົ່ວໂມງໜຶ່ງໄດ້ປະມານ 20,000 ກ້ອນ. ການດຳເນີນວຽກງານການຜະລິດດິນຈີ່ທັນສະໄໝໄຊຈະເລີນ ແມ່ນປະຕິບັດຕາມຫຼັກການຂອງມາດຕະຖານຂອງເຄື່ອງຈັກ ແລະ ເນັ້ນຄຸນນະພາບຢູ່ສະເໝີ, ຕ້ອງເຮັດໃຫ້ດິນຈີ່ທີ່ຜະລິດອອກມານັ້ນ ສົມກັບຄວາມຕັ້ງໃຈຂອງຜູ້ຊົມໃຊ້ ແລະ ໄວ້ວາງໃຈໃນການນຳໃຊ້. ສຳລັບການຈຳໜ່າຍຜະລິດຕະພັນ ແມ່ນທາງໂຮງງານ ກໍຄືທ່ານວິໄຊເອງ ກໍໄດ້ກ່າວກັບທີມງານລາຍການລາວຜະລິດວ່າ ຈາກໃນເບື້ອງຕົ້ນຂອງປີທຳອິດ ແມ່ນມີຄວາມລຳບາກຫຼາຍ, ປະຊາຊົນຍັງບໍ່ຄ່ອຍສົນໃຈກັບເລື່ອງຄຸນນະພາບຂອງຜະລິດຕະພັນ, ຍັງຍຶດຕິດກັບການນຳໃຊ້ດິນຈີ່ທີ່ຜະລິດແບບເກົ່າ, ການຈຳໜ່າຍ ແມ່ນມີພຽງແຕ່ເຂົ້າບັນດາໂຄງການຕ່າງໆຂອງບໍລິສັດທີ່ຮູ້ ແລະ ເຂົ້າໃຈເຖິງຄຸນນະພາບເທົ່ານັ້ນ. ທາງທ່ານວິໄຊເອງກໍໄດ້ສູ້ຊົນ ແລະ ພະຍາຍາມສ້າງ ແລະ ຜະລິດດິນຈີ່ໃຫ້ມີຄຸນນະພາບເລື້ອຍໆມາ ແລະ ສັງຄົມກໍ່ສ້າງກໍເລີ່ມເຂົ້າໃຈໃນຜະລິດຕະພັນປະກອບວ່າຕ້ອງໄດ້ຄັດເລືອກເອົາສິ່ງທີ່ດີກັບເຮືອນຂອງຕົນເອງ, ຈຶ່ງໄດ້ມີການຈຳໜ່າຍນັບມື້ນັບເພີ່ມຂຶ້ນ, ພ້ອມກັບການບໍລິການທີ່ດີ ແລະ ຊື່ສັດຕໍ່ລູກຄ້າ, ກໍຄືການບໍລິການຂົນສົ່ງເຖິງທີ່ຢ່າງວ່ອງໄວ ແລະ ຈຳນວນດິນຈີ່ທີ່ສັ່ງຈອງແມ່ນຄົບຕາມຈຳນວນ, ການນຳໃຊ້ກໍ່ຝາ, ກໍ່ຄານ ແມ່ນໄດ້ມາດຕະຖານ ແລະ ສວຍງາມ. ທິດທາງ ແລະ ແຜນການໃນຕໍ່ໜ້າ, ໂດຍອີງໃສ່ເສດຖະກິດທີ່ມີການຂະຫຍາຍຕົວ, ວຽກງານການກໍ່ສ້າງພື້ນຖານໂຄງຮ່າງ, ເຮືອນຊານສະຖານທີ່, ມັນຈຳເປັນຕ້ອງໄດ້ໃຊ້ດິນຈີ່ທີ່ທັນສະໄໝ ແລະ ມີຄຸນນະພາບສູງ. ອີງໃສ່ທ່າແຮງດັ່ງກ່າວ, ທາງທ່ານວິໄຊ ຜູ້ອຳນວຍການໂຮງງານ ພ້ອມກັບອ້າຍນ້ອງພະນັກງານທຸກຄົນຂອງໂຮງງານ ແມ່ນພ້ອມແລ້ວທີ່ຈະບໍລິການດ້ວຍກຳລັງການຜະລິດທີ່ສູງ ແລະ ເຄື່ອງຈັກທີ່ທຳການຜະລິດທີ່ດີ ໃຫ້ທ່ວງທັນກັບຜູ້ຊົມໃຊ້. ກະຜ່ານເວລາມານີ້ກະ 4-5 ປີແລ້ວເນາະ, ພວກເຮົາກະໄດ້ມີບົດຮຽນຫຼາຍໆດ້ານ. ໜຶ່ງມາຄືເລື່ອງການບໍລິການໃຫ້ລູກຄ້າ, ເລື່ອງການທີ່ວ່າຮັກສາ ເລື່ອງວ່າຄຸນນະພາບໃຫ້ສະໝ່ຳສະເໝີເນາະ. ພວກເຮົາກໍເຫັນວ່າດຽວນີ້ນີ້ຄືຕະຫຼາດຂອງພວກເຮົາກໍຍັງມີອຸປະສັກ ກໍຄືວ່າມີຫຼາຍໆໂຮງງານທີ່ຜະລິດສິນຄ້າທີ່ບໍ່ໄດ້ມາດຕະຖານ ແຕ່ວ່າຮູບຮ່າງອາດກະຄ້າຍໆຄືໆຂອງພວກເຮົາເນາະ. ແຕ່ວ່າລູກຄ້າບາງຄົນກໍບໍ່ເຂົ້າໃຈວ່າດິນຈີ່ອອກມານີ້ມັນແຕກຕ່າງຈັ່ງໃດ, ມັນເຫັນຮູບຮ່າງກໍຄ້າຍໆກັນຢູ່ ແຕ່ວ່າເຂົາເຈົ້າບໍ່ເຂົ້າໃຈວ່າກ່ອນຈະອອກມາໄດ້ກ້ອນດິນຈີ່ນີ້ ຂອງພວກເຮົາໄດ້ຖືວ່າລົງທຶນໄດ້ມະຫາສານເນາະ, ໄດ້ໃຊ້ແຮງງານ ຖືວ່າມີສີມື ໄດ້ມີການຖືວ່າຝຶກສອນ ຈັ່ງວ່າອອກມາຜະລິດຕະພັນນີ້ໂດຍທີ່ວ່າມັນໄດ້ຜ່ານການກວດສອບໃນການມາດຕະຖານ. ແຕ່ວ່າໂຮງງານອື່ນນີ້ຈະບໍ່ມີ, ກໍຜະລິດດິນຈີ່ຢູ່ ແຕ່ເບິ່ງຮູບຮ່າງຄ້າຍໆກັນ ແຕ່ວ່າຄຸນນະພາບແຕກຕ່າງກັນຫຼາຍ. ເພາະວ່າຄືເຄື່ອງກະເປັນເຄື່ອງເກົ່າບໍ່ທັນສະໄໝ, ເຕົາກະບໍ່ແມ່ນເຕົາມາດຕະຖານ. ສະນັ້ນນີ້ຜະລິດຕະພັນອອກມາແນ່ນອນນີ້ບໍ່ໄດ້ມາດຕະຖານຢູ່ແລ້ວ. ແຕ່ເບິ່ງສາຍຕາພາຍນອກນີ້ມັນອາດຈະຄ້າຍໆຄືໆກັນ, ແຕ່ເວລານຳໃຊ້ນີ້ຄຸນປະໂຫຍດມັນຈະແຕກຕ່າງກັນຫຼາຍເນາະ. ດິນຈີ່ຂອງເຮົາອາດຜ່ານການສຸກເຜົາ 100% ມັນອາດຈະທົນທານເຖິງ 100 ປີ, ແຕ່ວ່າດິນຈີ່ອື່ນນີ້ອາດຈະໄດ້ສອງສາມລະດູຝົນຕົກ, ຍາມແຫ້ງນີ້ມັນຈະແຕກຮ້າວ ມັນຈະຜຸໄປ, ຝາເຮືອນນີ້ມັນຈະອາດເປັນ ຖືວ່າຮອຍແຕກ ຫຼືອາດຈະຊຶມນ້ຳເຂົ້າໄປ ໂດຍທີ່ວ່າທາງຜູ້ເຈົ້າຂອງຕົວບໍ່ຮູ້ຕົວ. ສຳລັບທາງລາຍການຂອງພວກເຮົາແລ້ວ ກໍຕ້ອງຂໍເຊີນຊວນໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າ ຫັນມາມີຄ່ານິຍົມ ແລະ ຫັນໜ້າກັນຊົມໃຊ້ສິນຄ້າທີ່ຜະລິດຂຶ້ນຢູ່ພາຍໃນດ້ວຍກັນ. ເຮັດແນວໃດໃຫ້ການຜະລິດທີ່ຫາກໍກໍ່ຮ່າງສ້າງຕົວຂຶ້ນມານີ້ ເພື່ອຢາກຕອບສະໜອງສິນຄ້າຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ ໃຫ້ຍືນຍົງຄົງຕົວຢູ່ກັບການຈະເລີນກ້າວໜ້າຂອງສັງຄົມລາວຕະຫຼອດໄປ, ກໍຂຶ້ນຢູ່ກັບກຳລັງແຮງຊື້ ແລະ ກຳລັງແຮງຊົມໃຊ້ຈາກຄົນລາວຂອງພວກເຮົາດ້ວຍກັນ. ສົ່ງເສີມຜະລິດຕະພັນພາຍໃນ, ພູມໃຈທີ່ເຮົາຜະລິດໄດ້, ຊົມໃຊ້ສິ່ງທີ່ເຮົາມີ. ມີແຕ່ໂຮງງານຜະລິດ, ບໍ່ມີຄົນຊື້, ຊິໄປຂາຍໃຫ້ໃຜ? ແມ່ນບໍ່ທ່ານຜູ້ຊົມ? ໂຮງງານ VKK ອຸດສາຫະກຳຈຳກັດ ເປັນໂຮງງານຜະລິດເຫຼັກຮູບປະພັນ ແລະ ງານເຫຼັກທຸກຊະນິດທີ່ໄດ້ມາດຕະຖານສາກົນ ເຊັ່ນ ສັງກະສີເຄືອບສີກາຊ້າງສາມໂຕ, ແຜ່ນມຸງຫຼັງຄາເຫຼັກອາລູຊິງ ຄວາມຍາວບໍ່ຈຳກັດ ແລະ ແຜ່ນມຸງຮອງຊີແພັກ. ເຫຼັກຮູບປະພັນໂຕເຊ, ໂຕໂອ ແລະ ສີ່ຫຼ່ຽມທຸກຂະໜາດທຸກຊະນິດ. ຜະລິດ ແລະ ສະໜອງອຸປະກອນຄົມມະນາຄົມ ເຊັ່ນ ເສົາໄຟເຍືອງທາງທຸກຊະນິດ, ເສົາໄຟອຳນາດ, ຮາວປ້ອງກັນຕົກ, ກາດເຣວ, ຝາປິດຫ້ອງນ້ຳທຸກຊະນິດ, ເສົາໄຟແຮງສູງ, ເສົາສົ່ງສັນຍານ ແລະ ອື່ນໆ. ຜະລິດຕະພັນທຸກຢ່າງລ້ວນແຕ່ໄດ້ຜ່ານການເຄືອບສານກັນມ້ຽງ ຮອດດິບກາວາໄນ ຈຶ່ງທົນທານໃຊ້ງານໄດ້ຍາວນານ. ນອກນັ້ນຍັງໄດ້ຜະລິດໂຄງສ້າງອາຄານເຫຼັກປະກອບນັອກດາວທັງນ້ອຍ ແລະ ໃຫຍ່ ຕາມແບບຂອງໂຄງການ, ພ້ອມທັງສາມາດຜະລິດທໍ່ສົ່ງນ້ຳຄວາມດັນສູງ ເພນສະຕັອກ ສຳລັບເຂື່ອນຂະໜາດນ້ອຍ, ກາງ ແລະ ໃຫຍ່ອີກດ້ວຍ. ສຳນັກງານຕັ້ງຢູ່ບ້ານສາຍລົມ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂທ 021265262 ແລະ 021261991. ສິນຄ້າລາວມາດຕະຖານສາກົນຕ້ອງ VKK. ທ່ານຜູ້ຊົມ, ສິ່ງທີ່ທາງລາຍການລາວຜະລິດຂອງເຮົາໄດ້ນຳສະເໜີການຜະລິດດິນຈີ່ທັນສະໄໝໄຊຈະເລີນໄປໃນມື້ນີ້ ກໍແມ່ນອີກການກໍ່ຮ່າງສ້າງຕົວໜຶ່ງ ແລະ ການພັດທະນາກ່ຽວກັບວຽກງານການຜະລິດດິນຈີ່ຂອງລາວເຮົາເນາະທ່ານຜູ້ຊົມ. ຖືວ່າແມ່ນການທີ່ວ່າປະສົມປະສານໃຫ້ມີທາງເລືອກກ່ຽວກັບການຜະລິດດິນຈີ່ ຫຼືວ່າທາງເລືອກໃຫ້ກັບພໍ່ແມ່ປະຊາຊົນວ່າ ການກໍ່ສ້າງນັ້ນຕ້ອງໄດ້ເນັ້ນກ່ຽວກັບຜະລິດຕະພັນ ກໍຄືວັດຖຸດິບການກໍ່ສ້າງແບບນີ້. ທ່ານຜູ້ຊົມກໍໄດ້ຮູ້ໄດ້ເຫັນກ່ຽວກັບຄວາມທັນສະໄໝ ແລະກະຄຸນນະພາບກ່ຽວກັບການຜະລິດດິນຈີ່ຈາກໂຮງງານໄຊຈະເລີນໄປແລ້ວ. ອັນນີ້ກະຕ້ອງຂຶ້ນຢູ່ກັບພໍ່ແມ່ປະຊາຊົນຂອງພວກເຮົາວ່າ ຈະຄຳນວນ ຫຼືວ່າຈະຄຳນຶງເຖິງການກໍ່ສ້າງແນວໃດ. ເຮົາຈະເນັ້ນກ່ຽວກັບລາຄາບໍ ຫຼືວ່າເຮົາຈະເນັ້ນກ່ຽວກັບຄຸນນະພາບ? ແຕ່ທາງທ່ານວິໄຊເອງ ເພິ່ນກໍໄດ້ອະທິບາຍວ່າ ທາງໂຮງງານເພິ່ນແມ່ນມີການບໍລິການທີ່ວ່ອງໄວ, ສິນຄ້າດິນຈີ່ແມ່ນໄດ້ມາດຕະຖານທຸກກ້ອນ ແລະກະເຕັມຕາມຈຳນວນທີ່ສົ່ງ. ໂຕນີ້ອີກສຳຄັນເນາະທ່ານຜູ້ຊົມ, ແມ່ນເຕັມຕາມຈຳນວນທີ່ການບໍລິການ. ແລະສຳລັບມື້ນີ້ທາງລາຍການລາວຜະລິດຂອງພວກເຮົາກໍຕ້ອງຂໍຂອບໃຈນຳການແນະນຳດີໆຈາກທ່ານວິໄຊ ຜູ້ອຳນວຍການໂຮງງານຜະລິດດິນຈີ່ທັນສະໄໝໄຊຈະເລີນ ແລະຂໍຂອບໃຈນຳຜູ້ອຸປະຖຳລາຍການລາວຜະລິດຂອງພວກເຮົາ ນັ້ນກໍຄືໂຮງງານເຫຼັກ VKK ອຸດສາຫະກຳຈຳກັດ. ເຊິ່ງວ່າຖ້າທ່ານຜູ້ຊົມສົນໃຈກ່ຽວກັບຜະລິດຕະພັນກ່ຽວກັບໂຄງສ້າງອາຄານຕ່າງໆ ກໍຢ່າລືມຕິດຕໍ່ຫາໂຮງງານເຫຼັກ VKK ອຸດສາຫະກຳຈຳກັດ. ສຳລັບມື້ນີ້ທາງລາຍການ ແລະທີມງານລາຍການລາວຜະລິດກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.